ມື້ນີ້ຈອຍກະຊິມາຣີວິວໃຫ້ອາຫານໂຕສັດລ້ຽງຕອນແລງໃຫ້ທຸກຄົນເບິ່ງເດີ. ປົກກະຕິແລ້ວຈອຍກະຊິຣີວິວແຕ່ຕອນເຊົ້າ ໃຫ້ອາຫານສັດລ້ຽງທຸກໆຕອນເຊົ້າໃຫ້ທຸກຄົນເບິ່ງ ແຕ່ບໍ່ເຄີຍຣີວິວໃຫ້ອາຫານໂຕສັດລ້ຽງທຸກຕອນແລງໃຫ້ເບິ່ງ. ມື້ນີ້ກະຄືມາຣີວິວໃຫ້ອາຫານຕອນແລງໃຫ້ທຸກຄົນເບິ່ງເດີ. ໃຫ້ອາຫານຕອນແລງຢູ່ໃນສວນ ໃນໂຕສັດນີ້ເຮົາກະລ້ຽງຢູ່ໃນຫ້ວຍ ຢູ່ໃນປ່າທຸກຄົນ ບໍ່ໄດ້ຢູ່ໃນບ້ານໃນນາເດີ. ອັນນີ້ເຮົາມາລ້ຽງຢູ່ໃນຫ້ວຍ. ແລ້ວເປັນຈັ່ງໃດກະກຽມໄປຮັບຊົມຄລິບຍາວ ຄລິບເຕັມແບບຍາວໆນຳກັນເລີຍທຸກຄົນ. ວ່າແລ້ວກະໄປກຽມໄປຮັບຊົມຄລິບເຕັມກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຊິມາຣີວິວໃຫ້ອາຫານສັດລ້ຽງຕອນແລງໃຫ້ທຸກຄົນເບິ່ງເດີ. ຢ່າງແລກເລີຍຈອຍກະຄືເອົາສາລີມາຫວ່ານເກືອຕົກໄກ່. ອັນນີ້ກະຄືຈະເກືອດ້ວຍສາລີເດີ. ເກືອຕົກໄກ່ນີ້ກະຄືເປັນເຂົ້າໂພດທີ່ເຮົາປູກຫັ້ນແຫຼະທຸກຄົນ. ຕົກໄກ່ເຮົາກະຫວ່ານໃສ່ໃນລົກ ແລ້ວກະມັນກະແລ່ນເຂົ້າລົກແບບນີ້ ເກືອແບບງ່າຍໆເລີຍທຸກຄົນ. ໃຫ້ອາຫານຕົກໄກ່ຕອນແລງ ເຮົາກະເອີ້ນມັນມາ ແລ້ວເຮົາກະເອົາເຂົ້າຫວ່ານໃສ່ລົກ ແລ້ວມັນກະແລ່ນເຂົ້າລົກ. ຫຼັງຈາກມັນເຂົ້າລົກແລ້ວ ເຮົາກະອັດມັນໄວ້ແບບນີ້ແຫຼະ. ເກືອຕົກໄກ່ເດີ ອັນນີ້ນະ ຄືແບບສະບາຍແຮງ. ອັນນີ້ຄືເກືອຕົກໄກ່. ຕົວເປັດແຖວບໍ່ໄດ້ເອົາມາໄວ້ເດີ ຢູ່ຫ້ວຍພີ້ ຕົວເປັດເຮົາໄວ້ຢູ່ນາເດີທຸກຄົນ. ຫຼັງຈາກນີ້ຕໍ່ມາກະເກືອຕົວໝູ. ເກືອຕົວໝູກວ່າຊິໄດ້ຄລິບໜຶ່ງນີ້ ຈອຍຈົນເມື່ອຍຄັກເລີຍທຸກຄົນ. ຍ່າງໄປຍ່າງມາ ຍ່າງມາຍ່າງໄປຢູ່ຫັ້ນ ແບບກວ່າຊິໄດ້ຄລິບໜຶ່ງ ເພາະວ່າປົງຄຸໄວ້ ຕົວໝູກະຊິຍາດກັນກິນ ກະເລີຍເອົາຄຸແບບໄປໄວ້ບ່ອນຫັ້ນ ເອົາໄປໄວ້ບ່ອນນີ້ ລັບຫຼີໄວ້ ຢ້ານແຕ່ຕົວໝູຊິກິນ. ໂອ້ໂຫ ຈົນໂຄດເມື່ອຍ ຄຸກະໜັກໜັກເລີຍ. ເກືອຕົວໝູກະມີແຕ່ສອງຮາງເດີ. ມີຫຼາຍຄົນຖາມຈອຍວ່າເປັນຫຍັງຄືເຮັດຫຼາຍໆຮາງໃຫ້ມັນ ກະຄືແຕ່ລະປ່ຽວກະເຮັດໜ້ອຍຮາງຈັ່ງຊີ້ທຸກຄົນ. ພໍໃຫ້ມັນຈົບພໍດີແໝ ພໍດີຫຼາຍໂຕແບບນີ້ກິນແລ້ວ. ຫຼັງຈາກມັນກິນຫ້ຳແບບແລ້ວແລ້ວ ເຮົາກະຄືແບບກຽມໄປຕໍ່ທຸກຄົນ ຄືອັດປະຕູມັນ. ຕົວໝູຕອນເຊົ້າກະປ່ອຍ ຕອນເຊົ້າກະປ່ອຍ ຕອນແລງມັນກັບມາແບບນີ້ເດີ. ຕົວໝູທີ່ເຮົາລ້ຽງນະ ແລ້ວເຮົາກະ ມັນເຂົ້າມາແລ້ວເຮົາກະເກືອມັນ ແລ້ວເຮົາກະອັດມັນໄວ້. ຕໍ່ມາກະຄືໄປດັງໄຟ ດັງໄຟມັດຕົວຄວາຍ. ນີ້ເບິ່ງພູເຂົາທາງຫຼັງມັນທຸກຄົນ ໂຄດງາມເລີຍ ຄືຈັ່ງພູເຂົາໄຟແໝ. ພູເຂົາມື້ນີ້ລະເຫັນນ້ຳໝອກພ້ອມ ໂອ້ໂຫ ໂຄດງາມ. ນ້ຳໝອກແບບບໍ່ແມ່ນນ້ຳໝອກກ້ອນເມກນະ ກ້ອນເມກຕິດພູເຂົາ ພູເຂົາມັນສູງແຮງເລີຍແຫຼະ ກະເລີຍແບບວ່າມີກ້ອນເມກຕິດຢູ່ໃນຈອມມັນ ຈົນວ່າຄືພູເຂົາໄຟ. ແລ້ວຈອຍກະໃສ່ກ້ອງໄທແລັບຖ່າຍທຸກຄົນເບິ່ງ ເມກມັນກະຫາຍໄປທີລະໜ້ອຍທີລະໜ້ອຍ ຄືຈັ່ງມັນຄວັນໄຟນີ້ ຄືແບບໂຄດງາມ. ແລ້ວຈອຍກະດັງໄຟໃຫ້ຕົວຄວາຍ ດັງໄຟແລ້ວກະເອົາຂີ້ມັນໃສ່ປົກໃຫ້ມັນຄວັນເດີທຸກຄົນ ຈັ່ງຈະໄດ້ຄວັນທັງຄືນ. ຕໍ່ມາກະຄືໄປໄລ່ເອົາຕົວຄວາຍມາມັດເລີຍ ຕົວຄວາຍກະຢູ່ໃນສວນ. ນີ້ຄືເຮົາປູກຫຍ້າແບບນີ້ເດ້ທຸກຄົນ. ຢູ່ບ້ານຈອຍເຂົາຈະຖາງຕົ້ນໄມ້ໃຫຍ່ອອກ ແລ້ວກະປູກຫຍ້າແບບນີ້ ແລ້ວກະລ້ຽງຕົວຄວາຍ. ທຸກໆຄອບຄົວເຂົາກະຊິລ້ຽງແບບນີ້ເລີຍ ລ້ຽງຕົວຄວາຍ ລ້ຽງແບບທຳມະຊາດ ລ້ຽງແບບປ່ອຍ ບໍ່ໄດ້ມັດມັນເດີ. ແລ້ວກະບໍ່ໄດ້ຕັດຫຍ້າໃຫ້ມັນ ພຽງແຕ່ເຮົາລ້ອມຮົ້ວອ້ອມທີ່ດິນຂອງເຮົາ ແລ້ວກະສາມາດປ່ອຍຕົວຄວາຍໄດ້ ປ່ອຍຕົວຄວາຍໃສ່ທີ່ດິນຂອງເຮົາ. ອັນນີ້ກະຄືຕົວຄວາຍທຸກຄົນ ແບບພາເບິ່ງບັນຍາກາດຕອນແລງນີ້ ກະແບບປະເທດລາວກະນີ້ແຫຼະ ມີແຕ່ພູມີແຕ່ຜາເດີ ບໍ່ມີທະເລເດີ. ປະເທດລາວບໍ່ມີຊາຍແດນຕິດທະເລ. ປະເທດລາວເປັນປະເທດດຽວໃນອາຊຽນທີ່ບໍ່ມີຊາຍແດນຕິດທະເລ ແຕ່ວ່າມີແຕ່ພູເຂົາ ອ້ອມຮອບດ້ວຍພູເຂົາ ບໍ່ຄ່ອຍມີພາຍຸ ແລ້ວກະບໍ່ຄ່ອຍມີແຜ່ນດິນໄຫວ ເພາະວ່າມີແຕ່ພູເຂົາຫຼາຍຄັກເລີຍ. ຫຼັງຈາກນີ້ຕໍ່ມາກະຄືໄລ່ຕົວຄວາຍມາໃນຟາມທຸກຄົນ ໄລ່ຕົວຄວາຍເຂົ້າໃນຟາມ ແລ້ວກະມັດມັນຕອນແລງນະ. ທຸກໆຕອນແລງເຮົາກະຊິມັດ ຕື່ນເຊົ້າມາເຮົາກະປ່ອຍມັນເດ້ ມັນຈັ່ງຈະໄດ້ຈື່ ມັນຈັ່ງຈະມົວງ່າຍ. ຕົວສັດຄັນເຮົາບໍ່ມັດມັນກະລ້ຽງຍາກ ຄັນເຮົາປ່ອຍແບບທຳມະຊາດ. ແລ້ວຄລິບໂຕນີ້ຈອຍກະຖ່າຍໄປຖ່າຍມາກະຄືຈະໄດ້ຈົບສ່ຳນີ້ແຫຼະເດີທຸກຄົນ. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ກະຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ. ກຽມໄປຮັບຊົມຄລິບໃໝ່ນຳກັນ. ສຳລັບຄລິບນີ້ກະຄືຈົບສ່ຳນີ້ແລ້ວ. ວ່າແລ້ວກະໄປ ພົບກັນໃໝ່ຄລິບໜ້າເດີ. ບາຍບາຍ.